ບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາການ້ອຍ. ຄືວັນນີ້ເຮົາກັບມາຢ້ຽມຖິ່ນເດີມ. ຖ້າຜູ້ໃດໄດ້ເບິ່ງຄລິບກ່ອນໆ ປະມານ 2 ເດືອນກ່ອນເນາະ, ເຮົາມາເຮັດແຄມຢູ່ພີ້ ມາຖາງອັນນີ້ເນາະ ເພື່ອຈະເປັນທີ່ນາ ຫຼືວ່າຈະເຮັດທີ່ພັກໃນອະນາຄົດອີກ 3 ປີຂ້າງໜ້າເນາະ. ວັນນີ້ເຮົາຖາງໄວ້ໄດ້ປະມານ 2 ເດືອນກ່ອນແລ້ວ. ຕອນນີ້ເຮົາມາຈູດມາເຜົາມັນ. ໂອເຄ ນີ້ ຄືບໍ່ໄດ້ເປັນການທຳລາຍປ່າ ຫຼືວ່າເຜົາປ່າເນາະ. ອັນນີ້ເປັນເຂດທີ່ກົມປ່າໄມ້ເຂົາແບ່ງໃຫ້ເຮົາເຮັດນາເນາະ, ເຮັດນາ ເຮັດທີ່ທຳກິນ ເຂົາແບ່ງໃຫ້ມາ. ຕອນນີ້ກຳລັງເຜົາມັນ. ນີ້ ຄືຕ້ອງລະມັດລະວັງໜ້ອຍໜຶ່ງໃນການເຜົາເນາະ, ຕ້ອງມີຄົນເຝົ້າ ຢ້ານມັນຊິໄໝ້ ຊິລາມໄປປ່າເນາະ. ດຽວອີກອະນາຄົດອີກ 2-3 ປີຂ້າງໜ້າ ເຮົາຈະເຮັດບ່ອນລ້ຽງສັດ ລ້ຽງເປັດ ລ້ຽງໄກ່ ລ້ຽງແພະ ລ້ຽງວົວ. ເຮົາຈະເຮັດທີ່ພັກຢູ່ນີ້ເນາະ. ມາກັບພີ່ເຂີຍ ແລ້ວກໍແມ່. ໂອ້ ຄືຕ້ອງຈູດແຕ່ເຊົ້າໆໜ້ອຍໜຶ່ງ ເພາະວ່າດຽວຮອດຕອນທ່ຽງແລ້ວກໍຈະມີລົມແຮງ ບໍ່ກ້າຈູດ ດຽວມັນຊິລາມໄປເຂົ້າໄປປ່າເນາະ. ດຽວໄຟໄໝ້ປ່າ ເຮັດໄຟໄໝ້ປ່າ ໂອ້ ຕິດຄຸກຊົ່ວໂຄດເລີຍ. ນີ້ແມ່ກຳລັງຖາງປ້ອງກັນໄຟປ່າ. ສະບາຍດີ. ຮະ ສະບາຍດີບໍ່? ອາດຈະໄດ້ ອາດຈະໄດ້ ໄດ້ຢອກເພີ້. ຄືແມ່ບອກວ່າກຳລັງຖາງອອກເພື່ອບໍ່ໃຫ້ມັນລາມໄປປ່າເນາະ. ເບິ່ງຊຸດທີ່ແມ່ໃສ່ ເບິ່ງແມ່ເປັນຊຸດນອນ ຊຸດນອນ ຢູ່ໃນດວງອະໄລເພິ່ນມີແຊ ໃຫ້ຢູ່ໃນໂດດເນາະ. ແມ່ບອກວ່າໄມ່ເປັນໄລ ຊຸດນອນກໍໄມ່ເປັນໄລ. ຕິດຕາມຍາວໆໄປທຸກຄົນ. ດຽວເຮົາ ຫຼັງຈາກທີ່ເຮົາເຜົາຕົງນີ້ເສັດແລ້ວ ກໍຈະໄປຫາອາຫານມາທຳກິນເນາະ. ຕິດຕາມຍາວໆໄປ ດຽວຈະມີການເຮັດກິດຈະກຳຫຼາຍໆແນວ. ໂອເຄ ຄືຕອນນີ້ເຮົາຈະເຝົ້າລະວັງຢູ່ຟາກນີ້ເນາະ. ສ່ວນຢູ່ຟາກຂ້າງບົນພຸ້ນຈະມີແມ່ກັບພີ່ເຂີຍສອງຄົນຢູ່ແລ້ວ. ຊ່ວງລະດູນີ້ຕ້ອງລະມັດລະວັງໜ້ອຍໜຶ່ງ ເພາະວ່າຈະມີລົມແຮງ. ດຽວໄຟມັນລາມເຂົ້າໄປປ່າແລ້ວ ໂອ້ ເປັນເລື່ອງລະ ຕິດຄຸກຊົ່ວໂຄດ. ດຽວຫຼາຍຄົນຈະດຣາມາອີກ ຄືວ່າພື້ນທີ່ທີ່ກຳລັງເຜົາຢູ່ນີ້ເປັນພື້ນທີ່ຂອງຂ້ອຍເນາະ, ເປັນພື້ນທີ່ທີ່ກົມປ່າໄມ້ເຂົາແບ່ງມາໃຫ້ ໃຫ້ເຮົາເຮັດບຸກເບີກທຳທີ່ນາໃນປີໜ້າປີໃນ. ແຕ່ປີນີ້ເຮົາຈະໃສ່ເຂົ້າໂພດ ຫຼືວ່າຈະໃສ່ເຂົ້າໄຮ່ເນາະ. ດຽວຫຼາຍຄົນຈະດຣາມາວ່າຊາວເຂົາຊາວດອຍນີ້ເຜົາປ່າເຮັດໃຫ້ເກີດມົນລະພິດທາງອາກາດ ເກີດ PM 2.5 ແບບນີ້ເນາະ. ອັນນີ້ທຳມະດາ ທຳມະດາ ຖ້າທຽບກັບໂຮງຈັກໂຮງງານທີ່ເຂົາປ່ອຍກາສ ຫຼືວ່າສານພິດຕ່າງໆເນາະ ລົງສູ່ອາກາດ ແມ່ນ້ຳທະເລແມ່ນຫຍັງເນາະ. ອັນນີ້ເປັນພຽງສ່ຽວດຽວ. ຕ້ອງເຂົ້າໃຈ ມັນຄືວິຖີຊີວິດ. ບໍ່ໄດ້ໄປເຜົາປ່າສະຫງວນ ຫຼືວ່າໄປເຜົາປ່າແບບວ່າເປັນຂອງອັນນັ້ນເນາະ. ອັນນີ້ເປັນພື້ນທີ່ຂອງເຮົາ. ໂອເຄ. ອາໂຢ. ຄືຕອນນີ້ທາງຫຼັງທີ່ເຫັນເນາະ ເຮົາເຜົາເປັນທີ່ຮຽບຮ້ອຍແລ້ວ ມັນຊິບໍ່ໄໝ້ດີ ເພາະວ່າຊ່ວງມັນກໍບໍ່ມີແດດຫຼາຍເນາະ. ເຮົາ ຕອນມີແດດຫຼາຍ ມີລົມແຮງ ເຮົາກໍບໍ່ກ້າຈູດ. ສ່ຳນີ້ກໍໄດ້ແລ້ວ. ຕອນນີ້ເຮົາທຳອາຫານ ຮູ້ສຶກວ່າຫິວເຂົ້າແຮງ. ນີ້ ເຮົາຈະເອົາຍອດກ້ວຍນີ້ເນາະ ຈະເອົາຍອດກ້ວຍນີ້ແຫຼະໄປໝົກກິນ ແບບອາຫານຂອງອາຄາ ອາຄາ. ອາຈິຄຸງລາທາ ງາໂລ ງາໂລເນາະ ພາສາອາຄາເອີ້ນວ່າງາໂລ. ນີ້ ແລ້ວກໍມີປີ ແລ້ວກໍສົ້ມ. ກິນຢູ່ປ່າ ກິນແບບໃດກໍແຊບ ອະລ່ອຍ. ຕອນນີ້ແມ່ກຳລັງກຽມໝົກຍອດກ້ວຍ. ນີ້ ຕອນນີ້ແມ່ກຳລັງຈະໝົກຫຍວກກ້ວຍໃສ່ກັບຫອຍ. ນີ້ ອາຫານບ້ານໆຂອງເຮົາ. ຄືຕ້ອງໃສ່ນ້ຳໜ້ອຍໜຶ່ງເນາະ ເພື່ອໃຫ້ມີລົດຊາດນີ້. ຂັ້ນຕອນຕໍ່ໄປກໍຄືໄປໝົກ. ຄວາມຈິງເຮົາມານີ້ເນາະ ມາເຜົາຕົວນີ້ ນີ້ ຮຽບຮ້ອຍ. ດຽວອີກ 2-3 ປີຂ້າງໜ້າ ເຮົາຈະບຸກເບີກທຳນາ ລ້ຽງບົວ ລ້ຽງແພະ ລ້ຽງໝູເນາະ ໄວ້ທີ່ນີ້ໝົດ. ແນ່ ຕອນນີ້ເຮົາຊິກິນເຂົ້າເນາະ ກິນເຂົ້າຢູ່ປ່າ ມີປີ ມີໝົກຫຍວກກ້ວຍ ແລ້ວກໍອັນນີ້ເປັນຝັກດອກແຄ ດອກແຄ ແລ້ວແຕ່ບາງພື້ນທີ່ເນາະ ເອີ້ນບໍ່ຄືກັນ. ຕົວນີ້ເປັນດອກແຄເນາະ ບໍ່ແມ່ນດອກແຄ ຝັກແຄເນາະ ເປັນຝັກມັນນີ້ ຂົມໆ. ຕົວນີ້ຈະເປັນດອກມັນ. ນີ້ແມ່ໝົກ ກິນເຂົ້າ ກິນເຂົ້າ. ອັນນີ້ມັນເປັນສົ້ມເນາະ. ນີ້ຈະເປັນຫອຍ ຫອຍນ້ຳຫ້ວຍ. ຄືເມຍ ຄືເມຍ ດອກແຄ ດອກແຄ. ໂຕນີ້ຈະມີລົດຊາດຂົມໆໜ້ອຍໜຶ່ງ. ອັນນີ້ຝັກຂອງດອກແຄ. ອາຫານທີ່ອະລ່ອຍທີ່ສຸດໃນໂລກກໍຄືອາຫານທີ່ແມ່ທຳເນາະ, ສີມືຈາກແມ່ເນາະ, ແຊບກວ່າ. ກິນເຂົ້າຢູ່ປ່າ ກິນເຂົ້າຈ້ຳແຈ່ວກໍແຊບ, ແຖມເປັນອາຫານສີມືແມ່ ສຸດຍອດເລີຍ. ຕອນນີ້ກິນເຂົ້າກ່ອນ, ແລ້ວຫຼັງຈາກກິນເຂົ້າແລ້ວກໍເຮົາຈະໄປຫາອາຫານອີກເນາະ, ກໍຈະກັບໄປບ້ານ. ຕິດຕາມຍາວໆໄປທຸກຄົນ. ຄືຕອນນີ້ເຮົາຈະເດີນທາງກັບບ້ານເນາະ, ຕ້ອງບອກເລີຍວ່າຊີວິດປະຈຳວັນຂອງຂ້ອຍມັນຈະວົນວຽນຢູ່ກັບປ່າ ຢູ່ກັບປ່າແບບນີ້ແຫຼະ. ແຕ່ວ່າຊິພະຍາຍາມບໍ່ໃຫ້ມັນຊ້ຳໆກັນເນາະ. ຊິພະຍາຍາມຈະໄປຖ່າຍວິຖີຊີວິດບ້ານໆຂອງອາຄາ ຫຼືວ່າຂອງເຜົ່າຕ່າງໆ ຖ້າມີເວລາ, ແຕ່ວ່າຊ່ວງນີ້ບໍ່ຄ່ອຍມີເວລາເນາະ. ປະມານທ້າຍເດືອນມີນາ ຫຼືວ່າເມສາເນາະ ຈະອອກເດີນທາງອີກຄັ້ງ. ເອົາມາ ບາຍບາຍ ໂອເຄ ຟັງສຽງຫົວເລາະຂອງແມ່. ຄື ນີ້ຄືທີ່ຊາວບ້ານເຂົາພັກເນາະ ກຳລັງຖາງໄຮ່. ເປັນຊ່ວງລະດູຖາງໄຮ່ ເຫັນບໍ່? ມີສຽງນົກກະຮອກ ອັນນີ້ເປັນກະຮອກ ອັນນີ້ນົກເນາະ. ຄືຕ້ອງບອກເລີຍວ່າໃນຊ່ວງນີ້ເນາະ ຊ່ວງເດືອນກຸມພາ ແລ້ວກໍຕົ້ນເດືອນມີນາແບບນີ້ ຊາວບ້ານຢູ່ເຂດນີ້ເຂົາຈະຖາງໄຮ່ກັນ. ມື້ນີ້ຂ້ອຍກໍມາເບິ່ງໄຮ່ຄືກັນ. ບໍ່ໄດ້ເປັນການບຸກລຸກປ່າ ແຕ່ວ່າມັນເປັນພື້ນທີ່ຂອງແບບກົມປ່າໄມ້ເຂົາແບ່ງໃຫ້ຊາວບ້ານເຂົາທຳກິນ. ໂອເຄ ນີ້ຄືເຄືອຫວາຍເນາະນີ້ ຄືຄົນອາຄາບູຮານ ຕອນນີ້ກໍເໝືອນກັນເນາະ ເຂົາຈະເອົາຕົວນີ້ໄປສານເຄື່ອງຈັກສານຕ່າງໆ ນີ້ຍາວ ກິນຍອດມັນໄດ້. ຕອນນີ້ແມ່ຈະເອົາເຄືອໜຶ່ງ ຈະເອົາຍອດມັນ. ເອົາຍອດມັນເນາະ ເອົາຍອດມັນໄປເຜົາ ແລ້ວກໍຫຼັງຈາກນັ້ນແລ້ວກໍຕຳກິນ. ຕ້ອງລະວັງມືໜ້ອຍໜຶ່ງ ເພາະວ່າຈະມີໜາມຫຼາຍ ສຳລັບຍອດຫວາຍ. ຄືຄຳວ່ານາງຟ້າວ່າອາດຈະມີພຽງໃນນິຍາຍ ແຕ່ວ່າໃນຊີວິດຈິງ ເຂົາຄືນາງຟ້າຕົວຈິງຂອງຂ້ອຍເນາະ ຜູ້ຍິງທີ່ເກັ່ງທີ່ສຸດໃນໂລກ. ມາເລີຍ ມາເລີຍ. ນີ້ໜາມມັນເຍອະ ຕ້ອງລະວັງ. ຄືໄງ ກູບໍ່ຊິບັງອີກແຍ. ຄືເຂົາໄປຂາຍຕະຫຼາດເນາະ ຖ້າຍອດແບບນີ້ປະມານສາມຍອດເນາະ ລາຄາ ອາມາ ອາບາລະ ຖ້າໄຊໃຫຍ່ສ່ຳນີ້ເທົ່າໆກັນເນາະ ສາມຍອດປະມານ 5,000 ກີບ ຫຼືປະມານ 20 ບາດ 20 ບາດ. ໄປ ໂອເຄ ສຳລັບຄລິບນີ້ກໍຈະເປັນຄລິບບ້ານໆເນາະ ເປັນວິຖີຊີວິດປະຈຳວັນຂອງອາຂ່າເລີຍ ເປັນຕົວຈິງເລີຍເນາະ. ຢ່າຟ້າວເບື່ອກັນເນາະ ຢູ່ນຳກັນນານ ກໍຈະມີຄອນເທັນດີໆຜະລິດອອກມາເນາະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍເນາະ. ບາຍ ອາມາ ບາຍບາຍເນາະ. ບາຍບາຍ.